请问我要去达拉亮市场怎么走？ ຂໍຖາມແດ່ ຂ້ອຍຢາກໄປຕະຫຼາດແລງ ໄປທາງໃດ? ສະບາຍດີ ນີຮາວ ກັບມາພົບກັບຕູ້ຕູ້ ໄພທິດາ ໃນລາຍການ Mini Chinese Box 汉语迷你 ແລະ ສຳລັບມື້ນີ້ຕູ້ຈະພາທຸກຄົນໄປຮຽນຮູ້ຄຳສັບກ່ຽວກັບການຖາມທາງ ແລະ ສ້າງເປັນປະໂຫຍກກັນ. ເຮົາມາເລີ່ມຈາກຄຳສັບກັນເລີຍເນາະ. ເລີ່ມຈາກຄຳສັບທຳອິດ ຄຳວ່າ 左 左 ແປວ່າຊ້າຍ. ຕໍ່ໄປ 右 右 ແປວ່າຂວາ. ຕໍ່ໄປ 十字路口 十字路口 ແປວ່າທາງສີ່ແຍກ. ຕໍ່ໄປ 红绿灯 红绿灯 ແປວ່າໄຟແດງ. ຕໍ່ໄປ 市场 市场 ແປວ່າຕະຫຼາດ. ຄຳຕໍ່ໄປ 方向 方向 ແປວ່າທິດທາງ. ຄຳຕໍ່ໄປ 前面 前面 ແປວ່າທາງໜ້າ. ຄຳສຸດທ້າຍແມ່ນ 不客气 不客气 ແປວ່າບໍ່ເປັນຫຍັງ. ເຮົານຳຄຳສັບພວກນີ້ມາສ້າງເປັນປະໂຫຍກກັນເລີຍ. 请问我要去达拉亮市场怎么走？请问我要去达拉亮市场怎么走？ ຂໍຖາມແດ່ ຂ້ອຍຢາກໄປຕະຫຼາດແລງ ໄປທາງໃດ? 你右拐一直走到十字路口，然后左拐，直走大概100米就到了。你右拐一直走到十字路口，然后右拐，一直走大概100米就到了。 ເຈົ້າລ້ຽວຂວາຍ່າງໄປຮອດສີ່ແຍກໄຟແດງ ແລ້ວເຈົ້າລ້ຽວຊ້າຍຍ່າງໄປອີກປະມານ 100 ແມັດກະຮອດແລ້ວ. 那你知道这店吗？那你知道这店吗？ ແລ້ວເຈົ້າຮູ້ຈັກຮ້ານນີ້ບໍ່? 哦，知道呀，过了红绿灯就在咖啡厅前面。知道呀，过了红绿灯就在咖啡厅前面。 ໂດຍ ຮູ້ຈັກ, ເຈົ້າຍ່າງກາຍສີ່ແຍກໄຟແດງໄປແລ້ວຈະຢູ່ຕໍ່ໜ້າຮ້ານກາເຟ. 谢谢，那我先走了。谢谢，那我先走了。 ຂອບໃຈ, ຊັ້ນຂ້ອຍໄປກ່ອນເດີ້. 不客气，不客气 ບໍ່ເປັນຫຍັງ. ແລະ ນີ້ກໍຄືຄຳສັບ ແລະ ປະໂຫຍກທັງໝົດທີ່ຕູ້ນຳມາຝາກທຸກຄົນໃນມື້ນີ້. ແລະ ຖ້າແມ່ນໃຜຢາກໃຫ້ຕູ້ແນະນຳຄຳສັບໃດເພີ່ມເຕີມ ກໍສາມາດອິນບັອກ ຫຼືວ່າຄອມເມັນຫາຕູ້ໄດ້. ແລະ ທີ່ສຳຄັນຢ່າລືມກົດໄລ ກົດແຊເພຈ Mini Chinese Box ໃຫ້ຕູ້ແດ່ເດີ້. ແລ້ວພົບກັນໃໝ່ຄລິບໜ້າ. ບາຍບາຍ.